ຍໍມາເບິ່ງດູຫາ ມັນມີຫຍັງດຽວນີ້ນະ? ມັນເປັນຕາແຊບຢູ່ບໍ່ລະ? ຮະ? ຢ່າບອກໄດ້ວ່າເຈົ້າກິນອັນນີ້ນະ ເອີຍ ເອີຍ ເອົາ ສະບາຍດີປ້າລຸງອີກຮອບໜຶ່ງລູກຫຼານ. ໂດຍ ສະບາຍດີ. ໂອ້ຍ ອັນນີ້ບໍ່ ເພິ່ນວ່າເນາະ ເນາະ ຜູ້ສາວອັນວ່າບ້ານໆ ຜູ້ສາວຊົນນະບົດ ພີ່ນ້ອງເອີຍ ກິນງ່າຍຢູ່ງ່າຍ ກິນງ່າຍຢູ່ງ່າຍໂພດ ເຫັນວ່າກໍໄດ້ ພີ່ນ້ອງເນາະ. ແຈ່ວໝາກເຜັດ ແລ້ວກະໃສ່ນ້ຳແມ່ນບໍ່ລູກ? ໃສ່ນ້ຳເປົ່ານີ້ເນາະ. ໂດຍ ບໍ່ແມ່ນນ້ຳປາເນາະ. ບໍ່ແມ່ນ ນ້ຳເປົ່າເນາະ. ເອີຍ ໂດຍ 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 ເອົາ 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 ເຈົ້າຊິກິນນີ້ບໍ່ເຈົ້າກະ? ຢ່າບອກໄດ້ຊິພາກັນກິນນີ້ນະ. ກິນ ກິນ. ເອີຍ ໂດຍ ລຸງຊື້ເຂົ້າ ແມ່ ມັນຄືເປັນຕາແພງແທ້. ບໍ່? ໂອ້ໂຫ ຕຸ້ຍນຸ້ຍຂະໜາດເລີຍພີ່ນ້ອງເອີຍ. ເປັນຕາແພງຂະໜາດ. ເອົາ ພຸ້ນນະ ແນ່ ລຸກແລ້ວບາດທີນີ້. ເອົາ ໄປແລ້ວ ຕຸ້ຍໆໆ. ມີຊື່ບໍ່ນີ້? ມີຊື່ບໍ່? ເພິ່ນຊື່ຫຍັງນີ້ນະ? ບໍ່ເອື້ອຍ ຊື່ຫຍັງນີ້? ຊື່ຫຍັງ? ອາລິ ອາລິ. ເອີ ນ້ອງອາລິ ພີ່ນ້ອງເອີຍ ເພິ່ນມາຫຼິ້ນນຳ ເຫັນລຸງອັນວ່ານັ່ງຢູ່ມື້ກີ້ນີ້ ມາຕຸຍທ້ອງ ລົ້ມຄືລ້ວຍເລີຍ ພີ່ນ້ອງເອີຍ. ເຊົາຕຸຍທ້ອງນະ ພຸ້ນໄປແລ້ວ ເອີຍ ພຸ້ນໄປແລ້ວ ໄປແລ້ວ ໄປໃສເດ້ ນັ້ນເດ້ເນາະ. ເຈົ້າຂອງເພິ່ນຢູ່ເຮືອນໃດເອື້ອຍ? ເຈົ້າຂອງເພິ່ນນະ ບໍ່ເອື້ອຍ? ເຈົ້າຂອງເພິ່ນຢູ່ເຮືອນໃດເກາະ? ໄປໄຮ່ຢູ່ຫຼັງໃດເຮືອນເພິ່ນນະ? ຫຼັງນີ້ບໍ່? ເພິ່ນມາຈັກໂມງແຕ່ເກົ່າ? 6 ໂມງ. ໂອ້ ພີ່ນ້ອງເອີຍ ຢາກເມືອໃຫ້ສາວກົງມີລ້ຽງເດ້ ຈັ່ງວ່າສາວກົງມີເຫັນ ຈັ່ງວ່າໂດດກອດໂລດບໍ່ຈັກອັນນັ້ນນະ. ໂອ້ຍ ເອົາ ສະບາຍດີເດີ ສະບາຍດີເດີແມ່ເດີ. ບັນຊວນ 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 ຢູ່ດີມີແຮງນະວານີ້ນະ. ເຮັດຫຍັງຢູ່ບ້ານນີ້? ຂໍອະນຸຍາດຖາມແດ່ ເພິ່ນມານັ່ງຫຼິ້ນນຳ ພີ່ນ້ອງເອີຍ ເພິ່ນມານັ່ງຕ້ອນ ແຕ່ວ່າບໍ່ໄດ້ມີຫຍັງມາຕ້ອນເພິ່ນ ຈັກໜ້ອຍຊິໃຫ້ພຸກໄປຊື້ຂະໜົມມາໃຫ້ຜູ້ຫຼານໆ ພຸ້ນນະ. ຜູ້ນີ້ກໍຫຼັບຢູ່. ລູກຄົນທີເທົ່າໃດນີ້ນະ? ຄົນທີເກົ້າ. ປະໂທ້ ເອົາຄັກເອົາແນ່ແທ້ ເອົາເງິນໃສ່ລ້ຽງລູກຄືກະຫຼອກກະເລ້ຍແທ້ ເອົາໄດ້ຮອດເກົ້າຄົນ. ວ່າແນວໃດເກາະ? ເພິ່ນວ່າແນວໃດເກາະເອື້ອຍ? ເອີຍ ບໍ່ຮູ້. ໂດຍ ໂດຍ ລ້ຽງເຂົ້າ ລ້ຽງອາຫານທຳມະຊາດເນາະ ຫາຜັກຫາຫຍ້າ ຫາແນວຢູ່ແນວກິນ ໄດ້ຫຍັງຂອງປ່າກິນເອົາເນາະເອື້ອຍເນາະ. ຫາໜໍ່ໄມ້ ຫາໜໍ່ໄມ້ ຫາອາບັງຈາ ບາຍຈາ ເລົາຈາ ເນາະ. ເອີຍ ໂດຍ ໂດຍ ເອົາ ເອົາ ວ່າແນວໃດເກາະ? ກິນເຂົ້າ ໄດ້ຫຍັງໃຫ້ກິນນັ້ນນະ? ຮະ? ເພິ່ນເອີ້ນກິນເຂົ້າ ພີ່ນ້ອງເອີຍ ກຳລັງວ່າຊິ ອັນວ່າ ຕຽມໂຕເມືອບ້ານ ເພິ່ນເອີ້ນ ອັນວ່າຂຶ້ນໄປຈ້າໂດຍ ວ່າຊັ້ນວ່າ. ປ້າ ຂຶ້ນໄປໃໝ່ກ່ອນເດີພີ່ນ້ອງເດີ. ໂອ້ຍ ໄດ້ຫຍັງເດ້ກິນເດ້. ຫຼານຫາແຕ່ງແນວກິນໄວ້ໃຫ້ກິນວ່າຊັ້ນວ່າ. ໃສໆໆ ຍໍມາເບິ່ງດູຫາ ມັນມີຫຍັງດຽວນີ້ນະ? ມັນເປັນຕາແຊບຢູ່ບໍ່ລະ? ຮະ? ຢ່າບອກໄດ້ວ່າເຈົ້າກິນອັນນີ້ນະ. ເອີຍ ເອີຍ ເອົາ ສະບາຍດີປ້າລຸງອີກຮອບໜຶ່ງລູກຫຼານ. ໂດຍ ສະບາຍດີ. ໂອ້ຍ ອັນນີ້ບໍ່ ເພິ່ນວ່າເນາະ ເນາະ ຜູ້ສາວອັນວ່າບ້ານໆ ຜູ້ສາວຊົນນະບົດ ພີ່ນ້ອງເອີຍ ກິນງ່າຍຢູ່ງ່າຍ ກິນງ່າຍຢູ່ງ່າຍໂພດ ເຫັນວ່າກໍໄດ້ ພີ່ນ້ອງເນາະ. ແຈ່ວໝາກເຜັດ ແລ້ວກະໃສ່ນ້ຳແມ່ນບໍ່ລູກ? ໃສ່ນ້ຳເປົ່ານີ້ເນາະ. ໂດຍ ບໍ່ແມ່ນນ້ຳປາເນາະ. ບໍ່ແມ່ນ ນ້ຳເປົ່າເນາະ. ເອີຍ ໂດຍ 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 ເອົາ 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 ເຈົ້າຊິກິນນີ້ບໍ່ເຈົ້າກະ? ຢ່າບອກໄດ້ຊິພາກັນກິນນີ້ນະ. ກິນ ກິນ. ເອີຍ ໂດຍ ລຸງຊື້ກັບເຂົ້າມາຢູ່ຫັ້ນ ແຕ່ວ່າອັນ ໂອ ອ້ຍ ລາບເຈົ້າບູດແລ້ວບໍ່ຈັກ ພີ່ນ້ອງເອີຍເນາະ. ອັນວ່າ ດຽວອີ່ຫຼ້າລົງໄປເອົາໄປຢູ່ນຳລົດລຸງໄປ ລູກຫຼ້າໄປ ຢູ່ໃນເຂົ້າລົດຫັ້ນເດີ. ໂດຍ ລົງໄປເອົາມາ ອັນວ່າ ອັນນີ້ມາກິນນຳກັນ ມີລາບກັບເຂົ້າກ່ອງໃຫ້ລູກຫຼ້າເດີ. ໂດຍ ໂດຍ. ເຮີ້ຍ ຈຸໄຟຕົ້ມມາມ່າມັນຊິບໍ່ດີກວ່າບໍ່ເຮີ້ຍນີ້ ຟຸກບໍ່? ຮະ ຈຸໄຟຕົ້ມມາມ່າໃສ່ໄຂ່ນະເຮີ້ຍ ໄປ. ໂອ້ ພີ່ນ້ອງເອີຍເນາະ ໂທ້ ສັງກະສີເຮືອນອີ່ຫຼ້າກໍເບິ່ງແດ່ ພີ່ນ້ອງເອີຍເນາະ ເຂົ້າສະໜິມເບິດແຫຼະ. ໄດ້ຮຽນໜັງສືຢູ່ບໍ່ເຈົ້ານະ? ໂດຍ ເອົາຂຶ້ນມາເລີຍ ເອົາຂຶ້ນມາເລີຍນ້ອຍ. ອັນນີ້ເອື້ອຍເພິ່ນ ພີ່ນ້ອງເອີຍ. ມືໄປຖືກຫຍັງ ມືນັ້ນນະ? ມືໄປຖືກຫຍັງ? ບໍ່ຮູ້. ເອົາ ເພິ່ນບໍ່ຮູ້ບໍ່ລູກ? ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ອັນວ່າ ຍໍໄປພຸ້ນ ຫາຖ້ວຍໄປ ອັນ ໃສ່ລາບຢູ່ລູກຫຼ້າ. ເອົາຖ້ວຍມາ ຫາຖ້ວຍມາ. ເອື້ອຍ ມາເດີ ກິນເຂົ້າເດີ. ມາເດີເບິດສູ່ຄົນເດີ ກິນເຂົ້າເດີ. ຫາ ກຳລັງວ່າຊິເມືອ ຫຼານວ່າ ອັນນີ້ ອັນວ່າມາກິນເຂົ້າວ່າຊັ້ນວ່າ. ໂດຍ ອັນນີ້ລາບລຸງຊື້ແຕ່ເຊົ້າ ມັນໃຊ້ກິນໄດ້ຢູ່ບໍ່ ພີ່ນ້ອງເອີຍເນາະ? ບໍ່ແມ່ນນີ້ບໍ່ຈັກຫາ ດຽວດົມນີ້ກ່ອນ ຊື້ມາແຕ່ມາ ຜູກມາແລ້ວຢາງລົດຮົ່ວ. ມາລູກຫຼານມາ ນັ່ງດູ. ເອີຍເນາະ ເຂົ້າກໍເບິດ. ຮະ ບໍ່ເປັນຫຍັງ ນີ້ເດ້ເຂົ້ານີ້ເດ້. ໂດຍ ໂອ້ຍເນາະ ມີນ້ຳຈິດນ້ຳໃຈ ອັນວ່າເອີ້ນມາກິນເຂົ້າ ບາດນີ້ເຂົ້າຕິບຊ່ຳກຳປັ້ນນີ້. ໂອ້ຍ ເຂົ້າຕິບຊ່ຳນີ້ ເຂົ້າເພິ່ນຫັ້ນນະ. ໄດ້ຢູ່มั้ງເນາະ ພວກເນາະ ມັນບໍ່ໄດ້ບູດດອກວ່າ ພວກລຸງຊື້ລາບມາໃນລູກ. ມາເອື້ອຍມາຈ້າໂດຍ. ອ້າວ ຈ້າຊື່ ມາພີ້ ມາພີ້ລູກຫຼານ ມາ ຍັບມາທາງນີ້ ຍັບມາພີ້ ມາ ມາກິນເຂົ້າມາລູກມາ. ເອົ້າ ຄືວ່າຈັ່ງຊັ້ນບາດທີນີ້ນະ. ອັນນີ້ຄືເຂົ້າກ່ອງເນາະ. ແລະເອົາມາເຢີະແລ້ວມາ ເຄີຍກິນຢູ່ບໍ່? ກິນໄດ້ບໍ່? ກິນກັບລ້ຽງ. ເຄີຍກິນກັບລ້ຽງ. ໂອເຄ ເອົາ ເຊີນ ໃສ່ບ່ວງເດ້ ຫາບ່ວງມາ. ມາເດີພີ່ນ້ອງເດີ ກິນເຂົ້າເດີພີ່ນ້ອງເດີ. ກິນເຂົ້ານຳຫຼານກ່ອນ ຫຼານຊວນກິນເຂົ້າ. ຕອນແລກວ່າຊິພຸ້ນແຫຼະ ເມືອກິນຢູ່ຂ້າງທາງພຸ້ນແຫຼະວ່າ. ມາ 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 ມາແມ່ຫຼ້າ ມາເອື້ອຍມາ ມາພີ່ນ້ອງມາ ມານັ່ງລົດ ມານັ່ງພີ້ ນັ່ງພີ້. ບໍ່ຕ້ອງເກງໃຈເດີເຮີ້ຍ ກິນແບບເຮືອນຕົວເອງໂລດເດ້. ລຸງມີແນວຖາມ. ຢູ່ບ້ານນີ້ມີໝູຂາຍຫຼາຍຢູ່ບໍ່ລູກຫຼ້າ? ມີບໍ່ໝູຂາຍ? ເພິ່ນຢາກຂາຍໝູມີບໍ່? ແຕ່ໝູຢູ່ບ້ານເຈົ້ານີ້ມີຢູ່ເນາະ ໝູເນາະ. ໄດ້ມາແລ້ວກໍເລີຍຢາກຊື້ໝູເມືອໃຫ້ສາວກົງມີພີ່ນ້ອງເອີຍ ເພາະວ່າຄອກມັນກໍເຮັດແລ້ວແລ້ວນະ ມີແຕ່ວ່າປາກໍຊື້ມາລ້ຽງແລ້ວ ຍັງເຫຼືອແຕ່ໝູຫັ້ນດຽວນີ້ນະ. ຢາກຊື້ໝູເມືອລ້ຽງ. ເຫັນໝູນ້ອຍມື້ກີ້ນີ້ເປັນຕາແພງ ຕາແພງພຸກເລີຍ. ລຸງວ່າຊິຈັບຍັດໃສ່ກະສອບເມືອ ເອົາເມືອລັກເມືອລະ. ອັນນີ້ນ້ອງເຈົ້າບໍ່ ຜູ້ນີ້? ເບິ່ງຕິພີ່ນ້ອງ ເພິ່ນຕຽມມາໃຫ້ລຸງກິນນະ. ດຽວຊີມເບິ່ງກ່ອນ ດຽວອີ່ຫຼ້າຊິເສຍໃຈ. ລຸງບອກເຈົ້າໄວ້ເລີຍ ຢ່າເມືອເຮັດໃຫ້ຍ່າກິນເດັດຂາດແບບນີ້ນະ. ເມືອຢູ່ນຳລູກຊາຍເພິ່ນບໍ່ໄດ້ແທ້ໆ ຍ່າໄລ່ໜີແທ້ໆແຫຼະແບບນີ້ນະ. ໂດຍ ໂດຍ ໂດຍ. ເປັນຈັ່ງໃດວະຕິພີ່ນ້ອງເນາະ? ກໍຄືໝາກເຜັດ ໃສ່ເກືອ ແລ້ວກໍໃສ່ນ້ຳເປົ່າ ໃຫ້ຄິດເອົານະ ເຜັດເຄັມສອງຢ່າງ. ບໍ່ໄດ້ໃສ່ແປ້ງນົວບໍ່? ໃສ່ ໃສ່ຢູ່ບໍ່? ມັນຄືບໍ່ນົວວະ? ແມ່ເອີຍ ມາເດີ ກິນເຂົ້າເດີ ຢູ່ຂ້າງລ່າງເດີ. ຄັນເດັກນ້ອຍມາເຮືອນນີ້ ລາວຢາກຮ້າຍບໍ່? ລາວຮ້າຍບໍ່? ບໍ່ຮ້າຍ ແຕ່ບໍ່ຮູ້ວ່າເປັນຫຍັງ. ໂອ້ ມື້ນີ້ນະບໍ່? ສ ສະເພາະມື້ນີ້ບໍ່? ໂດຍ. ມື້ນີ້ລາວຫງຸດຫງິດບໍ່? ບໍ່ຮູ້ຄືກັນ. ຄືແຂກມາເຮືອນແລ້ວລາວບໍ່ຢາກໃຫ້ເດັກນ້ອຍມາບໍ່ຈັກ ແມ່ນບໍ່ລູກ? ໂດຍ. ບໍ່ຮູ້. ມາເດີພີ່ນ້ອງເດີ ກິນເຂົ້າເດີ. ກິນເຂົ້າໄດ້ແລ້ວນີ້ ມີແນວເຮັດຢູ່ບໍ່ອີ່ຫຼ້າ? ເຮັດຫຍັງ? ຕຳເຂົ້າ. ຕຳເຂົ້າ. ເຂົ້າທີ່ວ່າຈະເອົາໄປສັກໄຮ່. ອໍ ມັນເຫຼືອຈາກຊິໄປສັກໄຮ່ແຫຼະ ເອົາມາຕຳໄວ້ມາ ແມ່ນບໍ່ລູກ? ຄືບ້ານເພິ່ນນະ ຕົວຊິມດູແບບ ຕົວມັນເສຍບໍ່? ຕົວມັນບູດບໍ່? ຊິມດູ ບໍ່ບູດເນາະ ບໍ່ໄດ້ບູດເນາະ ຍັງບໍ່ທັນໄດ້ບູດເນາະລູກເນາະ. ລຸງຊື້ແຕ່ເຊົ້າ ແຕ່ບໍ່ໄດ້ບູດດອກ ກິນໄດ້ຢູ່ ແຕ່ວ່າມັນບໍ່ເຜັດ. ເອີເວີຍ ຢ່າປະໝາດແຈ່ວໄອ້ພຸກເດີ ມາແຕ່ໄຮ່ນີ້ກໍ ນຳເຂົ້າໄຮ່ມາເມື່ອຍໆນີ້ກໍແຊບໄດ໋ນີ້ນ້ອຍເນາະ. ຄົນເຄີຍກິນແບບນີ້ກໍກິນໄດ້ເນາະລູກເນາະ. ກິນໄດ້. ລຸງກໍຄົນບ້ານນອກຄືໂຕນີ້ແຫຼະ ບໍ່ແມ່ນຄົນໃນເມືອງ. ແບບເຈົ້າເຮັດມານີ້ລຸງກໍກິນໄດ້. ແຕ່ລຸງຍັງນ້ອຍໆ ສ່ຳບັກຫຳນີ້ ສ່ຳນ້ອງເຈົ້ານີ້ ລຸງກໍເຮັດຄືກັນ ໄຮ່ກະຢູ່ບ້ານ ເຮັດນຳພໍ່ຕູ້ແມ່ຕູ້. ອ້າຍອີ່ຫຼ້າກັບພໍ່ອີ່ຫຼ້າໄປໄຮ່ເນາະ. ໂດຍ. ຈັກໂມງເພິ່ນກັບມານະ? 5 ໂມງ 6 ໂມງ. ຄືຍາມນີ້ນີ້ ຕາເວັນບໍ່ທັນຕົກໄວກະ 5 ໂມງ 6 ໂມງນັ້ນນະເນາະ. 6 ໂມງພຸ້ນແຫຼະເນາະ. ໄປ ພີ່ນ້ອງເອີຍເນາະ ທາງຫຼານອັນພາມາຖາມເບິ່ງໝູ ພີ່ນ້ອງເນາະ ບໍ່ຮູ້ວ່າເຈົ້າຂອງເຮືອນເພິ່ນຢູ່ບໍ່ບຸນີ້. ເຮືອນຫຼັງນີ້ບໍ່ລູກຫຼ້າ? ໂດຍ ສະບາຍດີລູກຫຼ້າ. ສະບາຍດີ. ໂດຍ ສະບາຍດີ. ຮຽນຢູ່ ປໍ ໃດນີ້ນະ? ຢູ່ ປໍ 3 ແຫຼະ. ໂດຍ ໂດຍ. ເອົ້າ ສະບາຍດີອີກຮອບໜຶ່ງເດີລູກເດີ. ເພິ່ນພາມາເລາະເບິ່ງໝູພີ່ນ້ອງເອີຍ. ເອົາ ໝູໂຕທີ່ໄປອັນວ່າເຮືອນໂຕ ເຮືອນນີ້ບໍ່ໃຊ່ເມື່ອກີ້ນີ້? ບໍ່ແມ່ນ. ເອົາ ບໍ່ແມ່ນ. ໂດຍ ສະບາຍດີເດີບ່າວເດີ. ໂດຍ ມີໝູຂາຍຢູ່ບໍ່? ອໍ ໝູມັນຍັງນ້ອຍ. ແມ່ລາວບໍ່ຢູ່. ໂອ້ ໂດຍ ໂດຍ ໂດຍ. ບໍ່ມີ ມັນອອກນົມແລ້ວບໍ່? ມັນປະນົມຫຼືຍັງ? ມັນເຊົານົມແລ້ວບໍ່? ໝູຍັງບໍ່ທັນໄດ້ເຊົາບໍ່? ຍັງ. ມັນຍັງນ້ອຍໂພດເນາະລູກຫຼານເນາະ. ຄັນສ່ຳໂຕມື້ກີ້ນີ້ນະ ພໍດີງາມ. ຄັນໂຕ ໝູນີ້ຢູ່ບ້ານເຈົ້າເອີ້ນວ່າຫຍັງລູກຫຼານ? ໝູເອີ້ນວ່າຫຍັງ? ອາລິ. ອາລິເນາະ. ໝູນີ້ເອີ້ນອາລິ ພີ່ນ້ອງເອີຍ. ອາລິບໍ່ພຸກ? ອາລິ. ເອົາ ອາລິຕຸ້ຍນີ້ເອີ້ນວ່າແນວໃດ? ອາລິຕຸ້ຍ. ອາລິປຶ້ມ. ອາລິປຶ້ມ. ອາລິຈ້ອຍເດ້ຊະ? ອາລິອ້ອຍ. ອາລິອ້ອຍ. ອາລິຈ້ອຍແຮງ ອາລິຈ້ອຍແຮງ. ອ້ອຍທັງ. ອາລິອ້ອຍທັງ. ແມ່ນບໍ່ລູກ ແມ່ນບໍ່? ແມ່ນບໍ່? ອີ່ຫຼ້າຊື່ຫຍັງນີ້ນະ? ນາງມາງ. ນ້ອງມາງ. ໂດຍ. ຮຽນຢູ່ ປໍ 3. ໂອ້ຍ ໂດຍ ໂດຍ. ອ່ານໄດ້ຂຽນອອກຍັງ? ອ່ານໄດ້ນະ? ບໍ່ໄດ້. ບໍ່ໄດ້. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ພໍດີວ່າຜູ້ເພິ່ນພາມາເບິ່ງໝູ ແຕ່ວ່າຫັ້ນ ທາງແມ່ເພິ່ນໄປໄຮ່ ເພິ່ນຍັງບໍ່ທັນໄດ້ມາເນາະຫຼ້າເນາະ. ໝູມີຈັກໂຕຢູ່ເຮືອນເຈົ້ານະ? ບໍ່ຮູ້ ບໍ່ໄດ້ນັບ ຍັງນ້ອຍ. ເອົາ ມັນຫາແຕ່ເກີດໃໝ່ ຍັງຫຼາຍຢູ່ຕິ. ຄັນວ່າມັນບໍ່ມີ ກໍສົມມຸດວ່າມີຄົນຢາກຂາຍຢູ່ໃນບ້ານ ອີ່ຫຼ້າບອກລຸງແດ່ເດີ. ໂດຍ. ບາງເທື່ອຢ້ານລຸງຢ້ານໄດ້ມາແລ້ວລຸງຊິອັນວ່າມາຊື້ເອົາ ພີ່ນ້ອງເອີຍ. ອັນນີ້ກໍໄດ້ມາແຫຼະ ແບບເຮົາຢາກຊື້ເມືອລ້ຽງຫັ້ນນະ ເພາະວ່າທາງອ້າຍໃຫຍ່ໃຈດີເພິ່ນເຮັດຄອກເຮັດອັນນີ້ໃຫ້ມັນແຫຼະ ແບບຫາຊື້ໝູຍັງບໍ່ໄດ້ຢູ່. ມີໝູໂຕໃຫຍ່ໆແລ້ວບໍ່ລູກ ແບບມັນພ້ອມຊິແບບອອກລູກເລີຍນີ້ ມີຄົນຢາກຂາຍບໍ່ຢູ່ບ້ານ? ບໍ່ຮູ້. ບໍ່ຮູ້ຄືກັນ. ຄັນວ່າແບບມີໝູແບບເປັນແມ່ແລ້ວ ຫຼືວ່າມີໝູໃຫຍ່ແລ້ວນະ ເຮັດແບບນັ້ນແຮງດີ ພີ່ນ້ອງເອີຍ. ໂຕລະ 2 ລ້ານ 3 ລ້ານ ແລ້ວເຮົາຊື້ແລ້ວເມືອແລ້ວໃຫ້ມັນປະສົມພັນແລ້ວມັນຄອດເລີຍເນາະຫຼ້າເນາະ. ໃສ່ສະໄປກັບເຮົາ ມີແຕ່ວ່າມື້ໜ້າເດີລູກເດີ. ຄັນວ່າອັນນີ້ໄດ້ຊິໃຫ້ຟຸກໂທຫາ. ມີຫຼາຍຢູ່ບໍ່ລູກຫຼ້າ? ຢູ່ໃນບ້ານນີ້ມີຫຼາຍຢູ່ບໍ່? ຮະ? ບໍ່ຮູ້. ບໍ່ຮູ້ຄືກັນ. ອັນນີ້ຮ້ານຫວຽດຫຼືຮ້ານຄົນລາວ? ຮ້ານຜົວເປັນຫວຽດ. ອໍ ຜົວ ເປັນລາວ. ໂອ້ ໂດຍ ໂດຍ ໂດຍ. ມີນ້ຳເຢັນກິນບໍ່ນີ້? ນ້ຳເຢັນ ເອື້ອຍ ມີນ້ຳເຢັນກິນບໍ່? ມີບໍ່? ເອົາມາໃຫ້ລູກຫຼ້າ ຟຸກ. ໂອ້ ພຸ້ນນະ ຮ້ານລາວມີທັງເສື້ອຜ້າໜ້າແພ ກາງກົງກາງເກງມີຢູ່ໃນນີ້ ຄົບຊຸດ ຄົບວົງຈອນເລີຍ. ຮະ? ເອົາສອງ ເອົາສອງ. ອີ່ຫຼ້າບໍ່ເອົາບໍ່? ເອົາແມ. ອີ່ຫຼ້າເອົາຫຍັງ? ຮະ? ມີຕຸກດຽວ. ໃສ? ອີ່ຫຼ້າກິນຫຍັງ? ອີ່ຫຼ້າເອົາຫຍັງ? ເອົາແມ ເອົາໂລດລູກຫຼ້າ. ເອົານົມໃຫ້ ເອົານົມມາໃຫ້ລຸງແດ່ ກ່ອງ ອັນນັ້ນນົມພຸ້ນ ຂວດນະ ເປັນຂວດນະ. ນີ້ ນີ້ ອັນນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ບໍ່ແມ່ນ ຕົວນັ້ນ ຕົວນັ້ນລູກ. ນີ້ ນັ້ນແຫຼະ. ໂອເຄ. ອີ່ຫຼ້າເອົາຫຍັງນະ? ເອົາແມ ເອົາອີກ. ໂດຍ ໄດ້ ໄປ. ພີ່ນ້ອງເອີຍ ຫິວແລ້ວກໍຢາກຫຼາຍ. ເທົ່າໃດກໍເອື້ອຍນີ້ ສາມຢ່າງ? 27 ພັນ. ໂດຍ ຮະ? ໂອ້ ເອົາ ບໍ່ຢາກເຂົ້າກ້ອງ. ອໍ ບໍ່ກ້ອງ ບໍ່ກ້ອງ ຄືເພິ່ນບໍ່ຢາກເຂົ້າກ້ອງ. ໂດຍ ໂດຍ. ອໍ ປານນີ້ກໍຍັງບໍ່ຢາກເຂົ້າກ້ອງຢູ່ເນາະເອື້ອຍເນາະ. ຄົນຜູ້ງາມກະດອກກະໄດ້. ໂອ້ຍ ອໍ ມີທຸກຢ່າງພີ່ນ້ອງເອີຍ ມີຊົງຊີ້ນຫົງຊີ້ນແຫ້ງ ມີຫຼາຍຢ່າງຫຼາຍແນວ ຄົບຊຸດເລີຍ ເສື້ອຜ້າໜ້າແພ ຄົບວົງຈອນເນາະ. ເອົາ ມີແຕ່ວ່າພາເລາະບ້ານປ້າລ້ອຍ ພີ່ນ້ອງເອີຍ ມື້ນີ້ເລາະຊື້ໝູນ້ອຍ ແຕ່ວ່າມັນບໍ່ມີ. ໂດຍ ຂອບໃຈຄືກັນເດີ. ໂດຍ ເລາະຫາຊື້ໝູ ແຕ່ວ່າບໍ່ມີໝູຂາຍວ່າຊັ້ນວ່າ. ພາກັນນັ່ງກິນເຂົ້າກັບຫຼານແດ່ ບັດໂທລະສັບມັນຮ້ອນເດ້ງອອກ. ເຫັນແຕ່ໂບກ ເຫັນແຕ່ໂບກໝູນອນ ພີ່ນ້ອງເອີຍ ຂີ້ຕົມເປັນຈຸດເປັນຈຸດຢູ່ໃນບ້ານນີ້ກໍໄດ້. ບ້ານໃຫຍ່ເຕີບເນາະ ຟຸກເນາະ ບ້ານໂຕນີ້ກໍເນາະ ຟຸກເນາະ. ຢ່າບອກເດ້ ຟຸກ ວ່າມີຜູ້ບ່າວມາຈີບເຈົ້ານີ້. ບໍ່ມີເນາະ. ຢ່າຟ້າວເອົາເລີຍລູກຫຼ້າເອີຍ ຍັງນ້ອຍຢູ່. ເອົາຜົວໄດ້ທຸກຄືຫຍັງນີ້ເດ້ລູກເອີຍ. ໂອ້ຍ ເດັກນ້ອຍມັນແກ້ຜ້າພີ່ນ້ອງເນາະ. ເອີຍ ບໍ່ມີຊ້ຳ. ໂທ້ ພີ່ນ້ອງເອີຍ ບໍ່ໄດ້ຊ້ຳເອື້ອຍເອີຍ. ບໍ່ມີ ມັນຍັງນ້ອຍ ເພິ່ນວ່າມັນບໍ່ທັນໄດ້ອອກນົມ. ຈັກຊິໄປຫາໃສ ໂຕນ້ອຍໆ ມື້ກີ້ນີ້ຈັບໃສ່ກະສອບໃຫ້ໃນນາ ເລີຍຊິຖິ້ມເງິນໃຫ້ເພິ່ນນີ້. ບອກວ່າໝູເຂົາເຈົ້າເອົາເມືອແລ້ວ ມີແຕ່ເງິນນີ້ແຫຼະ ວ່າຊີ້. ໝູເຮືອນໃຜມື້ກີ້ນີ້ງາມໆ ຫັ້ນນະ? ເຮືອນຫຼັງນີ້ບໍ? ເພິ່ນຊື້ມາລ້ຽງບໍ? ອັນຈ້ຳຜີ ອັນບໍ່ຂາຍ. ເພິ່ນຊື່ວ່າຈ້ຳຜີ. ໜຶ່ງ ສອງ ສາມໂຕກໍບໍ່ຂາຍ. ໂອ້ ໂດຍ ໂດຍ. ເພິ່ນເອົາໄວ້ເຮັດຮີດເພິ່ນ. ເຮັດຮີດ. ເພິ່ນເອົາເງິນໄປແຫຼະ ເພິ່ນ ພິ່ນເອົາເງິນ ເຮົາຊື້ແລ້ວ ເພິ່ນເອົາເງິນໄປແລ້ວ ເພິ່ນໄປຊື້ໃໝ່ບໍ່ໄດ້ບໍ່? ຄືບໍ່ຮູ້ ຂ້ອຍບໍ່ຮູ້ ເນາະ. ໂອ້ ຢາກໄດ້ເດ້ພີ່ນ້ອງເອີຍ ຕາຍ ໄວ້ຈ້ຳຜີ ເພິ່ນຈ້ຳຜີນີ້ກໍຕາຍໄດ໋ນີ້. ເອົາ ງວກມາທາງນີ້ ເຮັດຫຍັງເດ້ເຮີ້ຍ ໂຕນັ້ນນະ? ໜຶ້ງເຂົ້າ ບໍ່ເອື້ອຍ ວຽກໃນເຮືອນນີ້ເພິ່ນເປັນຄົນເຮັດເບິດບໍ່? ມີແຕ່ເພິ່ນໄດ້ເຮັດເນາະ ໜຶ້ງເຂົ້າໜຶ້ງນ້ຳເນາະ. ຕຳເຂົ້າຕຳນ້ຳກໍຢູ່ນີ້ເນາະ. ໂດຍ ໂດຍ ເອົາຟຸກນ້ຳ ນ້ຳໜຶ້ງເຂົ້າໜຶ້ງນ້ຳ ອີ່ຫຼ້າໄປເອົາມາແຕ່ໃສລູກຫຼ້າ? ໄປຕັກມາໃສນີ້? ຮະ? ຢູ່ພຸ້ນບໍ່? ຕາຍ ວາສະໜາວ່າຊິໄດ້ອັນວ່າ ໝູນ້ອຍເມືອຝາກ ອັນວ່າສາວກອງມີ ພີ່ນ້ອງເອີຍ ໃຫ້ຊື້ເມືອໃຫ້ລາວລ້ຽງ ບໍ່ໄດ້ຊ້ຳ. ໜຶ້ງເຂົ້າ ໃສ່ມວຍ ພຸກໂຕແຕ່ງກິນເປັນບໍ່ລູກຫຼ້າ? ຮະ? ເປັນ. ເຮັດຫຍັງເປັນແດ່ທີ່ມັນແຊບຫັ້ນນະ? ຮະ? ບໍ່ຮູ້. ແກງກະໄນແຊບບໍ່? ແກງກະໄນ. ແກງກະໄນ. ອ້າວ ໂຕໜູນີ້ ໂຕບໍ່ຮູ້ຈັກໂຕໜູບໍ່? ໂຕໜູບ້ານໂຕເອີ້ນວ່າແນວໃດ ໂຕໜູລູກຫຼ້າ? ກະໄນ. ກະໄນເນາະ. ໂອ້ ເອົານິ້ວວັດອີກຕ່າງຫາກ. ໃຊ້ໄດ້ບໍ່ ເອົານິ້ວວັດນີ້ແບບສູດນີ້? ນ້ຳມັນຫຼາຍຫຼືໜ້ອຍ? ນ້ຳຫຼາຍຫຼືໜ້ອຍ? ໂອ້ ໂດຍ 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 ເຮືອນກັບຝົນຕົກມານີ້ ຮົ່ວບໍ່ຟຸກ? ຮົ່ວບໍ່ລູກ? ຍ່າງເຂົ້າຍ່າງອອກກໍໄມ້ດອກເບິດເລີຍນະ ມີແຕ່ໄມ້ອັນວ່າຫ້າວ ມີແຕ່ໄມ້ອັນວ່າອັນນີ້. ໂອ້ຍ ໄມ້ຫັກນີ້ ພາຫຼານສາວວີລົງນີ້ ມັນຊິບໍ່ໄປຫາໝໍຢູ່ເມືອງນອງພຸ້ນບໍ່ລະ? ຫື? ອັນນີ້ຊານເດ້ພີ່ນ້ອງເອີຍ ຊານເພິ່ນ ຊານໄມ້ລຽງລຳເລີຍ. ນ້ຳເບິດນີ້ກໍເຈົ້າບໍ່ລູກຫຼ້າໄປຕັກ? ເຈົ້າ. ອັນນີ້ຜັກບົ່ວ ປູກໄວ້ຊານ ພໍໄດ້ອາໄສແຈ່ວ ພໍໄດ້ໃສ່ອັນວ່າ ປົ່ນ. ອັນນັ້ນກໍແມ່ນບໍ່? ອັນນັ້ນຂອງໂຕບໍ່ຢູ່ພຸ້ນນະ? ແມ່ນ. ອໍ ອັນນັ້ນກໍແມ່ນ. ຫ້າງໂຕນີ້ເຮັດໄວ້ເຮັດຫຍັງ ຫ້າງໂຕນີ້? ຮະ? ອໍ ໄວ້ຕາກເຂົ້າໄຮ່. ອໍ ຄັນຕາກໄວ້ພື້ນແລ້ວມັນ ອັນວ່າອັນນີ້ກິນບໍ່ລູກຫຼ້າ? ໄກ່ກິນບໍ່? ໂດຍ. ອໍ ກໍຕ້ອງຂຶ້ນໄປຕາກຢູ່ເທິງພຸ້ນ. ລຸງມາ ລຸງສົງໄສເດ້ ມື້ນີ້ຈະໄດ້ຖາມພີ່ນ້ອງເອີຍວ່າເພິ່ນເກັບໄວ້ເຮັດຫຍັງວະເນາະ. ໂດຍ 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 ໄວ້ຕາກເຂົ້າໄຮ່ວ່າຊັ້ນວ່າ. ມືນ້ອຍໆແລ້ວນີ້ຂະໜາດ ພີ່ນ້ອງເອີຍ ຍຸບເຂົ້າອັນວ່າຈາກຄົກ ຕຳເຂົ້າກໍໄວໆໆອອກ ມາໜຶ້ງເຂົ້າອີກ ສາວເຂົ້າໄວໆອີກເດ້ພີ່ນ້ອງເອີຍ. ໂອ້ຍ ບໍ່ຟຸກ ເຈົ້າເຮັດເປັນຊຸຢ່າງບໍ່ລູກຫຼ້າ? ເລື່ອງໄຮ່ເລື່ອງສວນເລື່ອງອັນນີ້ກໍເປັນບໍ່? ເປັນເບິດ. ເປັນເບິດຊຸຢ່າງເລີຍ. ນຳເຂົ້າໄຮ່ ຮູດເຂົ້າໄຮ່ ຫຍັງເປັນເບິດເລີຍແມ່ນບໍ່? ເປັນເບິດເລີຍ. ໂດຍ ໂດຍ ຄ່ອຍຄ່ຳລົງແລງແຫຼະພີ່ນ້ອງເອີຍ ຈັກໜ້ອຍກໍຊິໄດ້ເມືອປະຫຼານນີ້ແຫຼະ ລຸງກໍໄດ້. ມີແຕ່ມື້ໜ້າມື້ໃນພຸ້ນແຫຼະ ຄັນວ່າຜູ້ໃຫຍ່ເພິ່ນດູຕົນຫຼານ ຝາກເງິນມາໃຫ້ເປັນສະພານບຸນໃຫ້ ກໍຊິໄດ້ເຂົ້າມາ. ຄັນວ່າບໍ່ມີໃຜຝາກມາ ກໍຄັນຜ່ານມາທາງນີ້ກໍຊິໄດ້ ອັນວ່າ ແວະມາຫາຫຼານຢູ່ດອກພີ່ນ້ອງເນາະ ກ່ອນເພິ່ນຊິໄປໂຮງຮ່ຳໂຮງຮຽນ. ຮຽນໜັງສືໄດ້ເຮີ້ຍ ບໍ່ຮຽນບໍ່ໄດ້ເດ້ເນາະ ອັນຫຼ້າເອີຍ. ຮຽນເພື່ອອະນາຄົດໂຕເອງຫັ້ນແຫຼະ. ເວລາເຮົາອັນໄປສະໝັກການສະໝັກງານກະມີໃບປະກາດ ມີອັນນີ້ກະ ເຮົາກະໄດ້ປຽບໝູ່ ເຮົາກະໄດ້ເງິນລ່ຳເງິນເດືອນກະຊິໄດ້ດີກວ່າໝູ່ແດ່. ເຮັດເອົາແຫຼະ ທຸກແຕ່ຕອນເຮົາຮ່ຳເຮົາຮຽນຫັ້ນແຫຼະ ເວລາຮຽນຈົບມາແລ້ວກະສະບາຍລະ. ແຕ່ຫຼານນີ້ຢາກຮຽນຢູ່ເນາະ ຟຸກເນາະ ແຕ່ວ່າເງິນບໍ່ມີຕິລູກຫຼະ ຄານຳເງິນນີ້ແຫຼະເນາະ. ຊິຂຶ້ນມໍແລ້ວແຮງອັນນີ້. ເຮີ້ຍ ຄອກຫຍັງນ້ອຍນັ້ນນະ? ໄກ່ ໄກ່ພາກ ໄກ່ພາກ ໄກ່ ເຮືອນໄກ່ ແຕ່ໄກ່ຕາຍ ໄກ່ຕາຍພາກເບິດແຫຼະ. ແຕ່ກີ້ນະ ມັນເຕັມເລີຍເຮືອນໄກ່ນະ. ໄກ່ນະເຕັມນະ. ໂດຍ. ແຕ່ດຽວນີ້ບໍ່ມີແລ້ວ ແຕ່ໂຕດຽວກໍບໍ່ມີ. ໂຕໜຶ່ງກໍບໍ່ມີບັດນີ້ນະ. ໂດຍ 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 ແຕ່ກີ້ນະຫຼາຍ. ຫຼາຍແຕ່ກີ້. ເວລາຫາເຂົ້າພາກເຂົ້ານີ້ ໝູກໍບໍ່ເຫຼືອ ໄກ່ກໍບໍ່ຍັງ ພີ່ນ້ອງເອີຍ. ບໍ່ພຸກ ບ້ານເຈົ້າຍາມມື້ຄືນນີ້ງຽບບໍ່ລູກຫຼ້າ? ງຽບ. ງຽບບໍ່? ຈັກໂມງເລີ່ມງຽບນີ້ ຈັກໂມງ? 8 ໂມງ. 8 ໂມງ 9 ໂມງງຽບແລ້ວເນາະ. ງຽບເລີຍ. ມິດສະມ້ອຍ ຢູ່ເຮືອນໃຜເຮືອນມັນ. ເອົາ ດຽວລຸງຂໍອະນຸຍາດຖາມ ເຮືອນຜູ້ສາວຢູ່ບ້ານເຈົ້າຢູ່ໝ່ອງໃດ? ເຮືອນຜູ້ສາວ. ເຮືອນຜູ້ສາວ. ໂດຍ. ນີ້ເຮືອນຜູ້ສາວ ອັນເຮືອນຜູ້ສາວນອນ. ນັ້ນນະ ເຈົ້າເຮືອນຜູ້ສາວນອນຫັ້ນນະ ທີ່ວ່ານອນເປັນກຸ່ມຫັ້ນນະ. ໂດຍ. ເຮືອນຫຼັງໃດ? ເຮືອນຫຼັງໃໝ່ທີ່ ອໍ ຫຼັງສີສົ້ມໆນີ້. ໂດຍ. ເພິ່ນນອນກັນຈັກຄົນຢູ່ຫັ້ນ? ຜູ້ສາວນອນຈັກຄົນ? ສອງຄົນ ສາມຄົນ. ນອນນຳກັນແຫຼະ ສອງຄົນນັ້ນ. ໂອ້ ໂດຍ ໂດຍ. ເປັນສາວແລ້ວ. ເອີ້ນຖາມລາວຢູ່ ລາວຂາຍບໍ່ໝູຫະ? ຖາມເດີ. ບໍ່ໄດ້. ອາຕ້ອມ ອາຕ້ອມ ຢ່າເຕະອີ່ຫຼີ. ເອີຍ ອາຕ້ອມ ຕະເບີນ ຕະເບີນ ບໍ່ຂາຍ ບໍ່ຂາຍ. ຂາຍໃຫ້ແດ່ຈັກໂຕ? ເອົາໂຕແມ່ເດີ ບໍ່ເອົາໂຕຜູ້ເດີ ເອົາໂຕແມ່ເດີ. ໂຕແມ່ກໍບໍ່ຂາຍ ໂຕຜູ້ກໍບໍ່ຂາຍ ແມ່ນບໍ່ລູກ? ໂດຍ. ໂດຍ ໂດຍ. ເຮືອນຜູ້ສາວ ເພິ່ນນອນກັນສອງສາມຄົນ. ໂດຍ. ເວົ້າງ່າຍນີ້ຄື ຫຼານຍັງບໍ່ທັນໄດ້ໃຫຍ່ ແລະ ຫຼານບໍ່ໄດ້ໄປນອນນຳເພິ່ນແມ່ນບໍ່? ໂດຍ. ຄັນສົມມຸດວ່າພຸກໃຫຍ່ນີ້ ພຸກກໍໄປນອນຄືກັນບໍ່ພຸກ ຫຼືວ່າແນວໃດລູກຫຼ້າ? ອໍ ສົມມຸດວ່າເຈົ້າມີເຮືອນນອນຢູ່ກໍນອນເຮືອນເຮົາເອງ. ຄັນບໍ່ມີເຮືອນນອນກໍຕ້ອງໄປເຮືອນນອນເຮືອນຜູ້ສາວ. ໂດຍ ໂດຍ. ຂໍອະນຸຍາດເຂົ້າໄປເບິ່ງໝ່ອງແຕ່ງກິນເພິ່ນກ່ອນເດີພີ່ນ້ອງເດີ. ລຸງເຂົ້າມາເບິ່ງທາງໃນພີ້ກ່ອນ. ໂດຍ ໂດຍ ໂດຍ. ໜຶ້ງເຂົ້າ ແຕ່ງກິນກັນຢູ່ນີ້ເນາະລູກຫຼານເນາະ. ໂດຍ. ໝໍ້ຫຍັງນີ້ນະ? ເປີດເບິ່ງດູຫາ ເປີດເບິ່ງດູຫາ. ຮຶບ ຕົ້ມຫຍັງພຸກ? ຕົ້ມອັນທີ່ແມ່ເວົ້າເມື່ອກີ້ນະ. ອໍ ສານບໍ່ລູກລະ? ໂດຍ. ອໍ ຕົ້ມສານ. ອັນນີ້ບໍ່ຊິໄວ້ກິນແລງນະ? ບໍ່? ກິນນຳບໍ່ເປັນດອກພີ່ນ້ອງເອີຍ. ມີແຕ່ເຂົ້າ ມີແຕ່ເຂົ້າ. ຄືເພິ່ນໃສ່ເຂົ້າເບືອຫຼາຍແມ່ນບໍ່ລູກລະ? ໂດຍ. ເພິ່ນໃສ່ເຂົ້າ ແມ່ບໍ່ໄດ້ກິນເມື່ອກີ້ກັບເຂົ້ານີ້ ເລີຍໃສ່ເຂົ້າເບືອຫຼາຍ. ອໍ ແມ່ອີຫຼ້າກິນເຂົ້າໜຽວບໍ່ໄດ້ບໍ່? ກິນໄດ້ແຕ່ວ່າບໍ່ຢາກນະ. ອໍ ລາວກິນລຳບາກ ລາວກິນຍາກ ກໍເລີຍບໍ່ໄດ້ນີ້. ຕາເວັນສະທ້ອນພີ່ນ້ອງເອີຍ. ມາທາງນີ້ດອກ ມັນຄົນບັກງາມໜຶ່ງ ແຍ່ຕາເວັນໃສ່ແຫຼກໍແຫຼບາດນີ້ນະ ເນາະ. ເພິ່ນແກງກະເພິ່ນໃສ່ເຂົ້າເບືອຫຼາຍໆ ພີ່ນ້ອງເອີຍ. ໃສ່ເສື້ອຜ້າຫຼານມີຈັກໂຕນີ້ນະ? ຮະ? ມີສ່ຳນີ້ບໍ່? ໂດຍ ໂດຍ. ມີຊຸດເກັ່ງຈັກໂຕ? ໃຫ້ຊຸດເກັ່ງແບບຊຸດທີ່ມັກເດ້ນະ ຊຸດທີ່ມັກໃສ່ເລີຍ ມີຈັກໂຕ ຊຸດທີ່ມັກໃສ່ນະ? ມີສາມໂຕ. ປີສາມໂຕ. ໄປທ່ຽວ ໄປທ່ຽວຕະຫຼາດຕະລີນີ້ຕ້ອງໃສ່ໂຕນັ້ນແມ່ນບໍ່? ໂດຍ ໂດຍ ເວົ້າງ່າຍໆ ຄືໂຕໂປດໂຕມັກ ພີ່ນ້ອງເອີຍ. ຈູດໄຟຢູ່ນີ້ ໜຶ້ງເຂົ້າແຕ່ງກິນຢູ່ນີ້ເນາະລູກຫຼານເນາະ. ຢູ່ແບບລຽບງ່າຍ ພີ່ນ້ອງເອີຍ ແບບຢູ່ແບບບ້ານໆເຮົາເລີຍ ຢູ່ແບບວິຖີຊີວິດແບບຊົນນະບົດນະ ຄືຢູ່ແບບນີ້ແຕ່ນ້ອຍຈົນໃຫຍ່ກໍພໍຢູ່ເນາະລູກເນາະ. ບໍ່ແມ່ນວ່າເຈົ້າເຄີຍຢູ່ແບບນີ້ນະ ລຸງກໍເຄີຍຢູ່ແບບນີ້ຄືກັນ. ແຕ່ລຸງຍັງນ້ອຍໆ ແຕ່ກີ້ນີ້ ສ່ຳນ້ອງເຈົ້າ ລຸງກໍຢູ່ແບບນີ້. ແຕ່ພໍລຸງອັນວ່າ ອັນນີ້ແຫຼະ ລຸງໄປຢູ່ນຳນ້າສາວຢູ່ຝັ່ງໄທພຸ້ນ ຢູ່ທາງປະເທດໄທ ແຕ່ເຮົາກໍຄຸ້ນເຄີຍມາແບບນີ້ແຫຼະ ພີ່ນ້ອງເອີຍ. ແຕ່ກີ້ບ້ານລຸງນີ້ກໍແບບດຽວກັບບ້ານນ້ອງຟຸກນີ້ແຫຼະ ຕອນຍັງນ້ອຍໆ ຕອນນັ້ນປີ 1990 ນ້ອຍໆນີ້ແຫຼະ 98 97 98 ລຸງຍັງຈຳໄດ້ຢູ່. ເຮົາກໍເປັນເດັກນ້ອຍ ຍັງຢູ່ແບບນີ້ເລີຍ. ຕົກປີ 2000 ມາປຸບ ລຸງກໍຂ້າມໄປໄທເລີຍຕອນນັ້ນ. ອັນນີ້ຍັງຢູ່ເບ້ຍຢູ່ ໂຕນີ້ຍັງບໍ່ທັນໄດ້ເຫັນຂີ້ຝຸ່ນຂີ້ດິນຫຍັງເລີຍ ອັນນີ້ນະ. ເອົາ ມີແຕ່ວ່າລຸງຊິເມືອປະເດີລູກຫຼານເດີ. ໂດຍ ເມືອໄດ້ໃດບັດນີ້ໃດ. ກິນເຂົ້າກິນນ້ຳກັນລຽບຮ້ອຍແລ້ວ ພາໄປຫາເລາະຊື້ໝູກໍບໍ່ໄດ້ ບໍ່ໝານພຸກໂຕນະ. ພາໄປຫາຊື້ໝູກໍບໍ່ໝານ ກະເຊີນວ່າຊິໄປຫາຂໍເອົາ ໄປຊື້ກໍຍັງບໍ່ໄດ້. ເອົາ ໂອເຄລູກຫຼານເນາະ ລຸງເມືອເດີ ເອົາ ສະບາຍດີເດີ. ໂດຍ ໄປເດີນາງເດີ. ໂດຍ ເມືອປະເດີ. ລາວເວົ້າບໍ່ໄດ້ ແຕ່ເພິ່ນໄດ້ຍິນບໍ່ພຸກ ໄດ້ຍິນບໍ່ລູກຫຼານ? ໄດ້ຍິນເນາະ. ໂດຍ ໄດ້ຍິນ ແຕ່ວ່າເພິ່ນຕອບໂຕ້ບໍ່ໄດ້ ພີ່ນ້ອງເອີຍ. ລາວ ພາສາຂ້ອຍກະຮູ້ ກິນເຂົ້າກິນນ້ຳກໍຮູ້. ໂອ້ ພາສາລາວກໍຮູ້ ກໍບອກ. ໂດຍ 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 ຕອບກໍບໍ່ຮູ້ ມາ ຂ້ອຍເວົ້າກໍຮູ້. ໂອ້ ຄືເອື້ອຍເວົ້ານີ້ເພິ່ນຮູ້ເນາະເອື້ອຍເນາະ. ພາສາຂ້ອຍກໍຮູ້ ກິນເຂົ້າກິນນ້ຳ. ໂດຍ ໂດຍ ເຈົ້າກໍບໍ່ຮູ້. ຄັນພາສານ້ອງນີ້ລາວບໍ່ຮູ້ເນາະ. ໂອ້ ໂດຍ ໂດຍ ເອົາ ໂອເຄ ເຮົາເມືອເດີ ເອື້ອຍເດີ. ໂດຍ ມື້ໜ້າຄັນວ່າໄດ້ແວະມາທາງນີ້ ດຽວຊິແວະຫຼິ້ນນຳ ຢ້ຽມຢາມຖາມຂ່າວເດີ. ໂດຍ ໂດຍ ເອົາ ເມືອເດີຫຼ້າເດີ. ບາຍບາຍລູກຫຼ້າ ບາຍບາຍ. ພີ່ນ້ອງເອີຍເນາະ ພໍດີວ່າມັນຄ່ອຍຄ່ຳລົງແລງແຫຼະ ມາກະໄກພ້ອມ ເພື່ອຊິຮອດບ້ານດົງ ບໍ່ຮູ້ວ່າຊິຈັກໂມງ ພີ່ນ້ອງເອີຍ. ມີແຕ່ວ່ານີ້ແຫຼະພີ່ນ້ອງເນາະ ຫຼານກໍຢາກຮ່ຳຢາກຮຽນ ມີແຕ່ວ່າຝາກລູກຝາກຫຼານໄວ້ແດ່ ເພື່ອອະນາຄົດຂອງເດັກນ້ອຍ ພີ່ນ້ອງເນາະ. ຜູ້ໃດຢາກຊົດຢາກຊ່ອຍອີ່ຫຼ້າເພິ່ນ ສົ່ງການຮ່ຳການຮຽນ ຫຼານກະຍິນດີ ພີ່ນ້ອງເອີຍ. ລຸງກະມາເປັນສະພານບຸນໃຫ້ເນາະ ຍື່ນການເປັນຢູ່ໃຫ້ນ້ອງເພິ່ນໄດ້ຮ່ຳໄດ້ຮຽນ ໃຫ້ມີຊີວິດທີ່ດີຂຶ້ນ ກະດີໃຈເນາະ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ລຸງໄປເດີ ເພິ່ນເດີ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.